ພໍດີໂຕນີ້ຊິເຮັດແນວໃດ ປີ້ງເອົາຫຼືວ່າອົບ? ອົບ. ອົບ. ແມ່ນຫຍັງແຫຼະຢູ່ໝໍ້ນີ້ ແມ່ນຫຍັງນີ້? ປາ. ປາອີກແລ້ວ ໂອ້ໂຕ ເຕັມເລີຍ. ແມ່ນີ້ເຂົາເອີ້ນແນວໃດພາສາເຮົາ? ອາມ ອາມ ແປວ່າແມ່ເນາະ ອາມ. ໄດ້ຫຍັງລະຈານ ໄດ້ປາອາມ. ໂອ້ ໂອ້ຍ ສຸດຍອດທຸກຄົນເອີຍ. ນີ້ສຸດແຫຼະ ແຕ່ວ່າເຮົາໜ້າຈະບໍ່ໄປຮອດໝູ່ບ້ານເຂົາເຈົ້າຮອດທາງເທິງສຸດ. ມື້ນີ້ນີ້ຄາປາ ແມ່ນ ມາມື້ອື່ນຄາໝູ. ໂດຍ ໂອ້ ມື້ອື່ນລະມີມື້ສັ້ນວັນດີ. ພາສາບ້ານອີ່ພໍ່ນີ້ ຟືນນີ້ເຮົາເອີ້ນຈັ່ງໃດເດ? ໂອ້ ໂອ້ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຄົມຊົນເຜົ່າກະໂດ ເຊັ່ນເດີມເຊັ່ນເຄີຍ. ໃນແລງວັນນີ້ຄົມຢູ່ທີ່ຊົນນະບົດ ເມືອງທ່າແຕງ ແຂວງເຊກອງໄດ໋ເນາະ ໃນໝູ່ບ້ານທົ່ງຫວາຍທຸກຄົນເອີຍ. ດຽວຄົມຈະພາທຸກຄົນ ແລະ ພໍ່ແມ່ພີ່ນ້ອງເຂົ້າໄປຫຼິ້ນໃນໝູ່ບ້ານທົ່ງຫວາຍ. ນີ້ອ້ອມຮອບໃນໝູ່ບ້ານທົ່ງຫວາຍເພິ່ນນີ້ທຸກຄົນ. ນີ້ ບ້ານນີ້ກະຫຼາຍຄອບຄົວໄດ໋ເນາະ. ແລ້ວກະບ້ານນີ້ກະຊິມີເສັ້ນທາງດຳຕັ້ງແຕ່ເມືອງທ່າແຕງພຸ້ນເລີຍໄດ໋ ຕັ້ງແຕ່ພຸ້ນເນາະ ແລ້ວກະມີທາງດຳໄປຮອດຈອດເຖິງບ້ານເພິ່ນເລີຍໄດ໋. ນີ້ ໄປໜ້າເລີຍກະຊິມີເຂື່ອນໄຟຟ້າໄດ໋ ເຂື່ອນໄຟຟ້າໃນໝູ່ບ້ານທົ່ງຫວາຍ. ບ້ານທົ່ງຫວາຍນີ້ກະການປາກການເວົ້າກະຈະເປັນ ຖ້າວ່າກິນເຂົ້ານີ້ ບໍ່ແມ່ນຈະແດັບບໍ ປະມານນີ້ແຫຼະ. ກິນເຂົ້າກະຈະແດັບ ຫຼືວ່າເຂົາເຈົ້າຈະເອີ້ນວ່າພາສາກະຕູນັ້ນເອງ. ໃນບ້ານທົ່ງຫວາຍນີ້ເພິ່ນກະຊິໄດ້ມີການພັດທະນາເລື່ອງເຮືອນເລື່ອງຊານໄດ໋. ບາງຫຼັງຄານີ້ເຮົາຈະເຫັນບາງຫຼັງແມ່ນຢູ່ໄມ້ແປ້ນ ແຕ່ວ່າມຸງດ້ວຍກະເບື້ອງນະ ແລ້ວກະບາງຫຼັງກະຊິມີເຮືອນກໍ່ງາມໆໃຫ້ເຫັນ. ນີ້ແຫຼະຄືໝູ່ບ້ານທົ່ງຫວາຍ ທີ່ຄົມຢາກຈະພາທຸກຄົນ ແລະ ພໍ່ແມ່ພີ່ນ້ອງເຂົ້າໄປຫຼິ້ນໃນມື້ນີ້ທຸກຄົນ. ກໍຈະເປັນອີກຊົນນະບົດບ້ານໜຶ່ງທີ່ຫຼຸດຜ່ອນ ຫຼືວ່າຫຼຸດພົ້ນຈາກຄວາມທຸກເນາະ ທຸກຍາກນະ. ກະບ້ານເພິ່ນນີ້ກະ ດຽວຊິຖາມເພິ່ນກ່ອນ ແຕ່ວ່າຕາມທີ່ຮູ້ຄ່າວໆກະປູກກາເຟຫຼາຍກວ່າເດ້. ໂອ້ ສະບາຍດີພໍ່ ສະບາຍດີ. ມາແຕ່ໃສຄືບໍ່ໃສ່ເກີບ? ໂອ້ ມາແຕ່ຫຼິ້ນເຮືອນພີ່ນ້ອງບໍ? ໂອ້ ນີ້ ຢູ່ໃສລະເຮືອນນີ້ພໍ່ ຢູ່ໃສລະ? ຢູ່ເທິງນີ້. ໂອ້ ກຳລັງຊິແລ້ວເນາະ ເຮືອນຕົວນັ້ນເນາະ. ໂອ້ ເພິ່ນມີເຮືອນກໍ່ ກຳລັງຊິແລ້ວແລ້ວ. ໂດຍ ຈັກປີແຫຼະເຮືອນຕົວນັ້ນ? 10 ປາຍປີແລ້ວ ບໍ່ມີເງິນ. ເອີ ຄອຍສູ້ຊົນຈັ່ງຊັ້ນແຫຼະ. ໂອ້ ບ້ານເຮົານີ້ເຮັດສວນກາເຟບໍ? ແມ່ນ. ໂອ້ ນີ້ແຫຼະຄືຄົມເວົ້າແຫຼະ ບ້ານເພິ່ນນີ້ເຮັດສວນກາເຟຫຼາຍກວ່າເດ້. ບ້ານເຮົານີ້ພາສາຫຍັງພໍ່? ພາສາກະລຶມ. ພາສາກະລຶມ. ແມ່ນ. ກິນເຂົ້ານີ້ເພິ່ນເອີ້ນແນວໃດກິນ? ຈາແດັບ. ຈາແດັບ. ແມ່ນ. ໂອ້ ຈາແດັບແລ້ວລະບໍ່ຕອນນີ້? ຍັງ. ຍັງ. ຍັງເນາະ. ແມ່ນ ຊິເປັນລູກຫຼານໃຫ້ພໍ່ບໍ່? ແມ່ນໆ. ເຂົາຍັງບໍ່ທັນໄດ້ສ້າງຄອບສ້າງຄົວບໍ່ ຫຼືວ່າສ້າງແລ້ວ? ເອີ ສອງຄົນນີ້ສ້າງ ສອງຄົນຍັງ. ສອງຄົນໃສ່ເສື້ອດຳຍັງເນາະ. ແມ່ນ. ອໍ ໂດຍໆ ຂອບອົກຂອບໃຈພໍ່ຫຼາຍໆ. ລູກຫຼານຊິເລາະບ້ານກ່ອນເດີ. ໂດຍໆໆ. ຢູ່ໃສບ້ານລູກ? ໂອ້ ເຮົາເປັນຄົນຢູ່ສາລະວັນເນາະ. ໂອ້ ບ້ານໃກ້ໆກັນເນາະ. ແມ່ນ. ຫ້ວຍຊາຍກັບສາລະວັນນີ້ໃກ້ໆກັນ. ເອົາ ມື້ນີ້ຄົມຈະພາພໍ່ແມ່ພີ່ນ້ອງມາເລາະຫຼິ້ນໃນບ້ານເພິ່ນໄດ໋. ບ້ານທົ່ງຫວາຍ ຄືຄົມເວົ້າແຫຼະ ຈະເປັນພາສາກະຕູ ແຕ່ວ່າກະຕູຢູ່ພຸ້ນ ຢູ່ກະລຶມພຸ້ນແຫຼະທຸກຄົນເອີຍ. ໜຶ່ງ ດັກຈຶງ ແລະກະສອງ ຢູ່ກະລຶມ ການປາກການເວົ້າກະກະລຶມກັບດັກຈຶງ ກະມີບາງຄຳຄ້າຍຄືກັນ ແລະກະມີບາງຄຳບໍ່ຄືກັນ. ໂອ້ ຕາກອີ່ສັງຕົວນີ້? ຖົ່ວດິນ. ຕາກແນວເມົາ. ໂອ້ ເພິ່ນວ່າຕາກແນວເມົາ ບໍ່ກ້າຈັບເອີຍ ດຽວນີ້ ຈັບແລ້ວຢ້ານເມົາເນາະ. ເອີ ຢ້ານເມົາເລີຍ. ເອີ ນີ້ ແມ່ນ ກິໂລຫຼາຍປານໃດເລີຍເພິ່ນຮັບຊື້? ກິໂລນີ້ 5,000. 5,000 ແຕ່ວ່າຕ້ອງຕາກແຫ້ງກ່ອນ. ໂອ້ ຄົນຢູ່ໃສ? ຄົນຢູ່ເມືອງບໍ່ມາຮັບຊື້ ຫຼືຄົນຢູ່ບ້ານນີ້ເລີຍ? ຄົນຢູ່ບ້ານ ກໍມີ ຄົນຢູ່ເມືອງກໍມີ. ໂອ້ ອີງຕາມສະດວກເຮົາຂາຍເນາະ. ເອີ ຕາມລາຄາ. ແມ່ນ ແຕ່ວ່າຢ່າງຕ່ຳກໍໂລລະ 5,000. ໂດຍ ໂດຍ. ນີ້ທາງຫຼັງຄົມນີ້ທຸກຄົນ ເພິ່ນປູກຖົ່ວດິນ ຖົ່ວດິນບ້ານເຮົານີ້ແຫຼະທຸກຄົນເອີຍ. ງາມໃດ໋ ບ້ານເພິ່ນນີ້ປູກຖົ່ວດິນ ຖົ່ວຫຍັງກໍງາມ ກາເຟກໍງາມເນາະ ໜ້າຈະງາມເນາະ ບ້ານເຮົາປູກກາເຟເນາະ. ງາມ ງາມ. ໂອ້ ແຮະ ຜ້າຫຍັງຕົວນີ້ ຟືນ ຟືນ ຟືນ. ໂອ້ ເພິ່ນນີ້ແຫຼະ ສອງເຖົ້າເພິ່ນຜ້າຟືນນີ້ ນີ້ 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 ຟືນນີ້ ກ່ອນຊິໄດ້ແຕ່ລະດົນເນາະ ເອົາມາດັງ ເອົາມາກໍ່ ເອົາມາອ້ອຍນີ້. ໂດຍ ນີ້ທຸກຄົນ ນີ້ ລູກຫຼານໄປໃສໝົດຄືບໍ່ເຫັນ? ເຂົາໄປຫຼິ້ນໄປທ່ຽວ ໄປຫຼິ້ນໄປທ່ຽວ ຄືບໍ່ໃຫ້ລູກຫຼານພາ? ບໍ່ຂີ້ຄ້ານລູກຫຼານ. ເພິ່ນບໍ່ສົນເນາະ. ເດັກນ້ອຍບໍ່ວົນເນາະ. ແມ່ນແຫຼະ ອາຍຸຈັກປີແລ້ວລູກຫຼານ? ອາຍຸ 8 9 ປີ 8 9 ປີກໍມີ. ໂອ້ 10 ປີກໍມີ. ຍັງເດັກຢູ່ ບໍ່ຕິດອກ. ເອົາ ນີ້ ອັນນີ້ກໍຊິວິຖີຊີວິດຊົນເຜົ່າ ຊົນເຜົ່າເຮົາ. ຊົນເຜົ່າກະຕູຍາມແລງໆ ທຸກຄົນເອີຍເນາະ. ກະຊິແລງແລ້ວກໍບໍ່ແນ່ແຫຼະ ຕອນນີ້ປະມານໄດ້ຢູ່ບໍ່ 3 4 ໂມງເນາະພໍ່ເນາະ. ໂດຍ ຈັກຄົນເລີຍ ຄອບຄົວເຮົາຈັກຄົນພີ່ພໍ່? ຫົກ ຫົກຄົນ. ອໍ ພາສາບ້ານອີ່ພໍ່ນີ້ ຟືນນີ້ເຮົາເອີ້ນຈັ່ງໃດເດ້? ອອສ ອູສ ອູສ. ອໍ ອອສ ອອສກໍແມ່ນ ອູສກໍແມ່ນ. ອໍ ອູສກັບອອສເນາະ. ອອສ. ອໍ ແລະກິນເຂົ້ານີ້ເຮົາເອີ້ນແນວໃດພໍ່? ຈາແດັບ ຈາແດັບປາ. ຮະ? ຈາແດັບ ຈາ ຈາແດັບ ຈາແດັບ ຈາຈຳປາ ຕະປາ ຕະປາ. ຕະປາ. ໂອ້ ນີ້ເປັນດົ້ນໃຫຍ່ໆ ເປັນທ່ອນແນວນີ້ລະ ເພິ່ນຊິຜ່າເຄິ່ງເລີຍ ແລ້ວກໍເຮັດແບບທ່ອນນ້ອຍໆ ນ້ອຍໆ ນີ້ ຄືໂຕນີ້ກໍຊິຍັງຈະໄດ້ຜ່າອີກບໍ່? ໄດ້ ໄດ້. ໂອ້ ເພິ່ນກໍຊິຜ່າອີກໄດ໋ໂຕນີ້ທຸກຄົນ. ໂອ້ ນີ້ ຜ່າໃຫຍ່ ຜ່າໃຫຍ່. ແມ່ນ. ອັນຜ່າໃບໃຫຍ່ນີ້ ອັນດັງມັນເປືອງ. ແມ່ນ ເປືອງ ເປືອງ ແຕ່ວ່າເຮົາດັງເປັນທ່ອນແນວນີ້ເລີຍ. ແຕ່ວ່າສ່ວນຫຼາຍລູກໄປເຂດພຸ້ນ ເມືອງຕາໂອຍ ເມືອງສະໝວຍນີ້ ເຂົາເຈົ້າບໍ່ໄດ້ຜ່າແນວນີ້ ເຂົາເຈົ້າເອົາເປັນທ່ອນໃຫຍ່ດັງເລີຍ. ແຮງເປືອງນີ້ເນາະ. ໂດຍ ໂດຍ. ໂອ້ ເອົາ ຊົມເຊີຍເອີຍ ທີ່ຜ່າໄດ້ ຄວາມດຸໝັ່ນຂະຫຍັນພຽນ ຄວາມດຸຢູ່ທີ່ໃດ ຄວາມສຳເລັດກໍຢູ່ທີ່ນັ້ນ. ອັນນີ້ຈະເປັນເຮືອນຄົວບໍ່ເດ້ເຮົາເນາະ? ເຮືອນຄົວບໍ່ໄດ້ຈົບບໍ່ໄດ້ງາມ. ໂອ້ ອັນນີ້ຈະເປັນເຮືອນຄົວ ໝໍ້ແມ່ກະແປກະປົກອີ່ຫຍັງຕ່າງໆນີ້. ໂອ້ ໄດ້ຫອຍ ຫອຍກະຕ່າຍບໍ່ ຫຼືວ່າຫອຍອີ່ຫຍັງ ເພິ່ນໄດ້ຢູ່ກັບໝໍ້ເພິ່ນນີ້ ເຮັດຢູ່ຄົວກິນຢູ່ນີ້ເລີຍ ມີໝາກເຜັກໝາກອີ່ຫຍັງຕ່າງໆ. ເອົາ ໂອ້ ຢູ່ນີ້ກໍຕາກອີກເນາະ ຕາກໝາກຖົ່ວອີກເນາະ ຖົ່ວດິນເນາະ. ໂອ້ ໝົດບ້ານເຮົານີ້ກໍປູກຫຼາຍຢູ່ບໍ່ເດ້ເນາະ ໝາກຖົ່ວດິນນີ້? ມັນມີຜູ້ປູກ ມີຜູ້ບໍ່. ໂອ້ ຕາມຄົນ. ໂດຍ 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 ແຕ່ວ່າສິ່ງທີ່ຫຼາຍທີ່ສຸດກໍຄືກາເຟເນາະ ເພິ່ນປູກຫຼາຍ. ອໍ ໂອ້ຍ ເມື່ອຍ ໂອ້ຍ. ນີ້ ໂອ້ ສະອອນເດ້ ນີ້ ເບິ່ງຖົ່ວດິນເພິ່ນທຸກຄົນ ແລ້ວກໍຊິມີກາເຟ ກາເຟນີ້ໄດ້ບໍ່ 2 ເຮັກຕາ 3 ເຮັກຕາຂອງອີ່ພໍ່? ບໍ່ມີ ກາເຟບໍ່ມີ. ບໍ່ໄດ້ປູກບໍ່ກາເຟ? ບໍ່ ມັນຕາຍໝົດ ຕາຍໝົດ ໄຟໄໝ້ມັນຕາຍ. ໂອ້ ແລະນີ້ກາເຟຜູ້ໃດນີ້? ກາເຟເຂົາກ້າ. ໂອ້ ກຳລັງກ້າ ກຳລັງປູກໃໝ່. ອໍ ກາຕິມໍເນາະ ເປັນອາຣາບິການັ້ນລະທຸກຄົນເນາະ ບາງຄົນກໍຊິເອີ້ນກາຕິມໍ ບາງຄົນກໍຊິເອີ້ນອາຣາບິກາ. ໂອ້ ເພິ່ນກຳລັງປູກກຳລັງກ້າ ໄດ້ບໍ່ ປະມານ 2-3 ມື້ທີ່ແລ້ວເນາະ ເພິ່ນກ້ານີ້. ໂອ້ ອັນນີ້ອາແຣກອກ ແມ່ນບໍ່ ພາສາກະລຶມເອີ້ນ ອາແຣກອກ. ໂອ້ ອາແຣກອກ ແປວ່າສູບກະບັງ ຫຼືວ່າສູບກອກ. ເອົາ ດຽວລູກຫຼານຊິເລາະຢູ່ຂ້າງໃນເດີພໍ່ເດີ. ຂອບອົກຂອບໃຈ ຂອບອົກຂອບໃຈຫຼາຍໆ ເຈົ້າ. ໂດຍ ໂຊອີ່ຫຍັງເດ້ ທາງນີ້ຄືວ່າຕາມ່ວນແທ້? ເອົາອັນຕອງກະແຕກຄືກັນ ແຕ່ເວົ້າງ່າຍໆ ແບບອາຕອງກໍຮູ້ແຫຼະ ບໍ່ຮູ້ແຫຼະ ອາຕອງບໍ່ຮູ້ແຫຼະ. ໂຊກັນອີ່ຫຍັງເນາະ ທາງນີ້ຄືວ່າມ່ວນແທ້? ໂອ້ ເປັນຕາມ່ວນ ໂຊກັນເລື່ອງພາສາ. ໂອ້ ເພິ່ນບອກວ່າພາສາບ້ານເຮົານີ້ນະ. ໂດຍ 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 ເອົາ ນີ້ໆ ຖ່າຍເລີຍນະ ຊິໄດ້ຮຽນເດີ ຊິໄດ້ຮຽນນຳບາດນີ້. ຮູ້ແຕ່ຈາແດັບ ຮູ້ແຕ່ກິນເຂົ້າ ເອົາໂຕດີໆ ມາແລ້ວຮູ້ເນາະ. ເອົາ ນີ້ແຫຼະພາສາບ້ານເພິ່ນ ມ່ວນໆ ທຸກຄົນເນາະ. ເຮົາເຄີຍໄປເຂດເມືອງ ແຕ່ກີ້ເພິ່ນຢູ່ ກໍຄືຢູ່ກະລຶມກໍຍັງມ່ວນໄດ໋. ຊົນເຜົ່າກະຕູນີ້ ເຂົາເຈົ້າບໍ່ໄດ້ຂີ້ຄຸຍໄດ໋ ເຂົາເຈົ້າກໍຍິ້ມແຍ້ມແຈ່ມໃສໝົດສູ່ຄູ່ສູ່ຄົນໄດ໋. ນີ້ກໍຄືເຮືອນຊານບ້ານແປນຂອງເພິ່ນ ກໍຄືຄວາມເວົ້າແຫຼະ ບ້ານເພິ່ນກໍອີກບ້ານໜຶ່ງທີ່ ຊົນເຜົ່າກະຕູເພິ່ນຫຼຸດພົ້ນຈາກຄວາມທຸກຍາກໄດ້ ກໍຖືວ່າເພິ່ນໄດ້ຫຼຸດພົ້ນຄວາມທຸກຍາກແລ້ວ ມີເສັ້ນທາງດຳ ແລ້ວກໍຊິມີໄຟຟ້າ ມີສັນຍານອິນເຕີເນັດ ມີເຂົ້າປາອາຫານບໍ່ໄດ້ຂາດໄດ້ເຂີນ ແລ້ວກໍມີນ້ຳໃຊ້ ມີໄຟດຶງ ປະມານນີ້ແຫຼະ. ບາງໝູ່ບ້ານ ບາງຊົນນະບົດນີ້ກໍຍັງບໍ່ທັນໄດ້ມີນະ ກໍມີຢູ່ ແຕ່ວ່າເຮົາໄປເລິກໆ ຊົນນະບົດເພິ່ນແທ້ໆ ຢູ່ເຂດກະລຶມ ເຂດດາກຈຶງ ອີ່ຫຍັງຕ່າງໆ ກໍຍັງບໍ່ທັນໄດ້ມີທຸກຄົນ. ແຕ່ວ່າທ່າແຕງນີ້ເຮົາຍັງເລາະບໍ່ທົ່ວບໍ່ເຖິງໃດ. ໂອ້ ທາງນີ້ກໍຊິມີຮ້ານສະດວກຊື້ເນາະ. ໂອ້ ຊື້ຂະໜົມແດ່ ຊື້ຂະໜົມແດ່. ນີ້ ເຈົ້າຂອງຮ້ານຢູ່ບໍ່ເດ້ເນາະ? ເພິ່ນວ່າຊື້ຂະໜົມແດ່ FC. ອັນເດ້ເຈົ້າຂອງຮ້ານ. ອໍ ສາວສອງຄົນນີ້ ຜູ້ສາວຢູ່ບໍ່ນີ້? ແມ່ນ. ພົບສາວໂສດອີກແລ້ວ ສາວໂສດແຫ່ງບ້ານທົ່ງຫວາຍ. ທັງສອງນີ້ເລີຍບໍ່ໂສດ? ອັນນີ້ເມຍເຂົາ ເມຍເຂົາອະນາຄົດ. ເຮົາມີລູກມີເມຍແລ້ວ ແລ້ວກໍຖືວ່າຈົ່ງໃຫ້ຜູ້ອື່ນວ່າຊັ້ນ. ໂອ້ຍ ນີ້ເຈົ້າຂອງຮ້ານຂີ້ຄຸຍແທ້. ອາຍຸຈັກປີແລ້ວລະ? ຮູ້ພາສາ ກະຈອມພາສາ ແມ່ກະຈອມພາສາ ພາສາລາວ ຈອມ ຈອມ ກະ ໂອ້ ໄມເວີຍແຟນ ກະເວີຍ. ເຮົາກຳລັງເວົ້າພາສາກະຕູ ຈັກຖືກຈັກບໍ່ ປົນພາສາຕະໂອ້ຍນຳ. ເຮົາກຳລັງເວົ້າວ່າ ເຈົ້າມີແຟນແລ້ວບໍ່? ເຈົ້າຮູ້ພາສາລາວບໍ່? ເພິ່ນວ່າບໍ່ຮູ້ ຮູ້ໜ້ອຍດຽວເນາະ ແມ່ນບໍ່? ຮູ້ໜ້ອຍໆ ຍິນນີ້ ເບິ່ງນີ້ ຮູ້ໜ້ອຍໆນີ້ ຢອກລະ ຢອກລະ. ເອົາ ຖ້າຜູ້ໃດກາຍໄປກາຍມາບ້ານທົ່ງຫວາຍ ໄປຫາມາສູ່ ມາຫຼິ້ນກະຢ່າລືມມາແວ່ມາອຸດໜູນຮ້ານເພິ່ນໄດ້ເດີທຸກຄົນ. ນີ້ຊິມີຂະໜອກຂະໜົມອີ່ຫຍັງຕ່າງໆທີ່ເພິ່ນຂາຍ ມີຜ້າ ມີອີ່ຫຍັງຢູ່ໃນໝູ່ບ້ານ ເພິ່ນກໍຊິໄດ້ມາແວ່ ໄດ້ມາອຸດໜູນຢູ່ນີ້ແຫຼະ. ບໍ່ອາຍເນາະເຈົ້າເນາະ ຫຼານເນາະ. ໂອ້ ມັນຍ້ອນແສງແລ້ວທາງນີ້ ຢາກມືດແຫຼະ. ມັນຍ້ອນແສງ ເພາະວ່າທາງພຸ້ນຕາເວັນກຳລັງຕົກດິນພໍດີ. ຜູ້ໜຶ່ງໄປໃສ? ໄປຫາຜູ້ບ່າວ. ໂອ້ ເວົ້າເປັນຕາສະອອນແທ້ ໄປຫາຜູ້ບ່າວ. ເອົາ ອ້າຍຊິເລາະຫຼິ້ນບ້ານເຈົ້າກ່ອນເດີ ໄດ້ບໍ່? ນີ້ຄືບ້ານທົ່ງຫວາຍ. ຜົມວ່າຈະເລາະຫຼິ້ນຍ່າງຊື່ໄປພຸ້ນ ຢູ່ຕໍ່ໜ້າໃຫ້ສຸດບ້ານເພິ່ນໄດ໋. ກໍຊິມີວິວທິວທັດອຸດົມສົມບູນສວຍງາມ ມີຕົ້ນໄມ້ໃບຫຍ້າ ມີປ່າດົງດິບນີ້. ໂອ້ຍ ບ້ານເພິ່ນນີ້ສຸດເທົ່ານີ້ແຫຼະຄວາມງາມ. ອາກາດ ແລະ ທຳມະຊາດບ້ານເພິ່ນນີ້ເຢັນໆ ທຸກຄົນເອີຍເນາະ. ໝູ່ບ້ານເພິ່ນກໍຊິມີນ້ຳໄຫຼໃສສວຍເນາະ. ໂອ້ ວິວນີ້ສຸດຍອດ. ກໍຊິມີເຮືອນໄມ້ແປ້ນຢູ່ຕໍ່ໜ້າທຸກຄົນເອີຍ ຄັກຫຼາຍ. ສະບາຍດີ ສະບາຍດີ. ໂອ້ ໂອ້ ຂອບອົກຂອບໃຈຫຼາຍໆເດີ ເພິ່ນເປັນ FC ເພິ່ນວ່າ. ອັນນີ້ປ່າໄມ້ໃຫຍ່ໆນີ້ຈະເປັນປ່າຫຍັງ ປ່າຊ້າບໍ່ເດ້ເນາະ? ບໍ່ແມ່ນບໍ່? ບໍ່ ແຕ່ວ່າບ່ອນເຄົາລົບຂອງຊາວບ້ານ. ໂອ້ ບ່ອນເຂົາເຈົ້າເຄົາລົບ ໂດຍປ່າແບບເຂົາເຈົ້າເອີ້ນວ່າປ່າຫວງຫ້າມເນາະ. ແມ່ນ. ໂອ້ ນີ້ຄ້າຍໆຄືທາງຊົນນະບົດເຂດຕາໂອ້ຍ ເຂດສະໝວຍ ກໍຊິມີປ່າແບບນີ້ ເຂົາເຈົ້າຫ້າມບໍ່ໃຫ້ໄປຕັດໄມ້ ປະມານນີ້ແຫຼະ ບ່ອນທີ່ເຂົາເຈົ້າບູຊາວ່າຊັ້ນຊະ. ສ້າງສາ ສຸດຍອດນີ້ ເຮັດໃຫ້ຕົ້ນໄມ້ໂຕນີ້ມັນເກັບຄວາມຊົມຊື່ນ ແລະ ເຮັດໃຫ້ບັນຍາກາດອາກາດນີ້ເຢັນໆ. ສົມມຸດຖ້າວ່າເຮົາຕັດໄມ້ທຸກຄົນເອີຍ ເຮົາຕັດກ້ຽງໄປເລີຍ ແລ້ວກະເຮັດໃຫ້ອາກາດມັນຢາກຮ້ອນແດ່ເນາະ. ສຸດຍອດ. ເຂົ້າມາແບບວ່າຮີດບ້ານ. ໂອ້ ຕາມຮີດບ້ານເຮົາເລີຍ. ສົມມຸດວ່າເຮົາຖາມເນາະ. ໂດຍ ໂດຍ ໂດຍ. ມັນເຮັດຄົນໃນບ້ານ. ໂອ້ ຜູ້ໃດຜູ້ໜຶ່ງເຈັບໂອໂຊປ່ວຍ ໂອ້ ແລ້ວກໍເລີຍຫ້າມບໍ່ໃຫ້ຕັດ. ແມ່ນ. ໂອ້ ແນວນັ້ນ. ເຮົາກໍຢາກມາທັກທາຍ FC ຄືກັນ. ໂອ້ ໂດຍ ໂດຍ ຂອບໃຈ ຂອບໃຈ. ເຄີຍເບິ່ງເຮົາເລີຍ. ເຄີຍເບິ່ງ ເຄີຍແບບວ່າ ພໍດີພົບພໍ້ເຫັນ FC ທຸກຄົນເອີຍເນາະ FC ທາງບ້ານທົ່ງຫວາຍ ກະສ່ຳພໍມີຄົນຄອມເມັນບອກວ່າ ມາຫຼິ້ນບ້ານທົ່ງຫວາຍແດ່ຫັ້ນນະ. ແທ້ຈິງເຮົາກໍເຄີຍມາບ້ານທົ່ງຫວາຍ ແຕ່ວ່າບໍ່ໄດ້ຕັດຕໍ່ຄລິບຕົວນັ້ນລົງໃຫ້ທຸກຄົນ ແລ້ວກໍເລີຍມາຮອບສອງບັດນີ້. ເພິ່ນກໍເລີຍທັກທາຍດ້ວຍຕົວເອງເລີຍ. ເອົ້າ ເຫັນຕົວຈິງເລີຍ. ໂອ້ ເພິ່ນກໍຊ່າງຍ້ອງໄດ໋ ເພິ່ນວ່າເຫັນຕົວຈິງກໍຫຼໍ່ຢູ່. ເອົ້າ ຂອບໃຈເພິ່ນ. ເຮືອນຊານບ້ານແປ້ນຄືຜົມວ່າແຫຼະ ມາພັດທະນາໄປເບິດທຸກຄົນ. ບ້ານເພິ່ນນີ້ຍ່າງໄປຮອດພຸ້ນສຸດສາຍຕາເລີຍ ແລ້ວກໍຊິມີຟາກທາງເບື້ອງຊ້າຍມື ແລະ ເບື້ອງຂວາມື. ໝູ່ບ້ານເພິ່ນນີ້ຈະເປັນພີ່ນ້ອງສ່ວນຫຼາຍເລີຍໄດ໋ເນາະ ພີ່ນ້ອງທາງເມືອງກະລຶມພຸ້ນແຫຼະ ເພິ່ນຍົກຍ້າຍ ສະໄໝແຕ່ກີ້ໄດ໋ 10 20 ປີຍ້ອນຫຼັງແຕ່ກີ້ນະ ເຂົາເຈົ້າກໍອົບພະຍົບ ເຂົາເຈົ້າອອກໄປຫາບ່ອນຈະເລີນ ບ່ອນທີ່ມີໄຟຟ້າ ບ່ອນທີ່ມີຄວາມອຸດົມສົມບູນ ເພາະວ່າແຕ່ກີ້ນີ້ດິນມັນຍັງວ່າງຫຼາຍໄດ໋ ຜູ້ໃດມາກ່ອນ ຜູ້ໃດໄປກ່ອນກໍໄດ້ກ່ອນ ໄດ້ດິນດີ ໄດ້ບ່ອນທົ່ງພຽງງາມໆເຮັດ. ແລະ ປັດຈຸບັນນີ້ຖ້າບໍ່ມີເງິນກໍບໍ່ມີເດ້ບັດນີ້. ບັດນີ້ຄົນຢູ່ພຸ້ນຢູ່ກະລຶມກະຄືເວົ້າແຫຼະ ບາງບ້ານກະຮັ່ງມີ ບາງບ້ານກະພັດທະນາ ບາງບ້ານກະຍັງໃຊ້ແບບວິຖີຊີວິດທີ່ລຽບງ່າຍໄດ໋. ນີ້ ສະບາຍດີເຈົ້າ ສະບາຍດີ. ເຮັດຫຍັງບໍ່ເດ້ ຄືວ່າມັນລຸກຄຸກຄານທາງນີ້ ຄົນຫຼາຍແທ້. ສະບາຍດີ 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 ເຈົ້າ. ໂອ້ ມີຫຍັງເນາະ? ໂອ້ ມີເຫັນຮອດກະປຸກຂອງແທ້ເນາະ ບາດນີ້ເນາະ. ແມ່ນ ກະປຸກຂອງແທ້ ກະປຸກຂອງແທ້ເລີຍ. ກິນໝົດຂວດຫັ້ນ ມີອາລົມນີ້. ມີປາ ມີຫຍັງຕ່າງ ມີງານບໍ່? ມີງານບໍ່? ງານດອງບໍ່? ງານຫຍັງ? ຂຶ້ນເຮືອນໃໝ່. ເຮືອນຫຼັງໃດບໍ່ເດ? ເຮືອນຫຼັງນີ້. ໂອ້ ສຳພໍຈະເຫັນໃໝ່ໆເນາະ ງາມໆນີ້. ໂອ້ຍ ຍິ້ມເປື່ອຍໆ. ເອົາ ຍິນດີນຳ ຍິນດີນຳ. ຊົມເຊີຍເອີຍ ທຸກຄົນເອີຍ. ຄືຜົມເວົ້າແຫຼະ ບາງຄອບຄົວກະປະມານນີ້ແຫຼະ. ໂອ້ ຂຶ້ນມື້ນີ້ ຂຶ້ນມື້ອື່ນບໍ່? ເອີຍ ຈັບເລີຍ ຈັບປີງເລີຍ. ຂຶ້ນມື້ນີ້ບໍ່ ຫຼືວ່າຂຶ້ນມື້ອື່ນ? ຂຶ້ນມື້ອື່ນ. ເອົ້າ ຂຶ້ນມື້ອື່ນ ແຕ່ວ່າຈັດຕຽມແຕ່ຕອນນີ້ເນາະ. ຊິບໍ່ເຢັນກ່ອນບໍ່? ຊິປີ້ງປະ ຫຼືວ່າຊິເອືອບປະ? ມື້ວັນແຫ້ງ. ມື້ອື່ນເນາະ. ຄັນມື້ອື່ນບໍ່ທັນ ເຮັດມື້ນີ້ ບໍ່ແມ່ນເຮັດຕອນນີ້ ຈັກໜ້ອຍປະມານ 9 10 ໂມງຈັ່ງອົບ. ໂອ້ ຕອນກາງຄືນ. ໂອ້ ຂ້າໝູ ມື້ອື່ນຂ້າໝູ. ມື້ນີ້ນີ້ຂ້າປາ ແມ່ນ ມາມື້ອື່ນຂ້າໝູ. ໂດຍ ໂອ້ ມື້ອື່ນລະມີມື້ສັນວັນດີ ຂຶ້ນເຮືອນໃໝ່. ໂອ້ ເຮົາຊິມາອີກມື້ອື່ນ ມາໄດ້ບໍ່? ໄດ້ ປາ ແຮງດີເລີຍ. ມັນມີລາບກ້ອຍກໍກິນນຳກັນ. ໂອ້ ເພິ່ນວ່າຖ້າມາມື້ອື່ນແຮງດີ. ແຮງແຂກຄົນມາທາງອື່ນນີ້ແຮງຄັກ ເພິ່ນວ່າ ເພາະວ່າ ເງິນທອງກໍເຂົ້ານຳເຮົາ. ໂອ້ ເງິນທອງມັນກໍໄຫຼເໝືອນກັບຄົນ ເໝືອນກັບຍາດຕິພີ່ນ້ອງເນາະ ເພິ່ນວ່າເນາະ. ເອົາ ຈັ່ງຊັ້ນຊິພາໝູ່ເພື່ອນຊິມາຫຼາຍໆຄົນ. ຖ່າຍເບິ່ງ ເຄີຍກິນຂີ້ປາບໍ່? ກິນຂີ້ ໂອ້ຍ ແຮງແຊບແລ້ວ ຕົວນີ້ຂົມໆນີ້. ໂອ້ ພໍດີ ບໍ່ເຈັບດອກ. ພໍດີ ຕົວນີ້ຊິເຮັດແນວໃດ ປີ້ງເອົາ ຫຼືວ່າອົບ? ອົບ ອົບ. ແມ່ນຫຍັງແຫຼະຢູ່ໝໍ້ນີ້ ແມ່ນຫຍັງນີ້? ປາ ປາອີກແລ້ວ. ໂອ້ໂຕ ເຕັມເລີຍ. ເອົາປາໃສ່ໝາກເຜັດ ເຂດເຮົາແລ້ວກະເຈົ້າອົບກະແລ້ວແຕ່ຜູ້ມັກເນາະ ຊິວ່າບໍ່ເຄີຍກະເຄີຍ ຊິວ່າບໍ່ເຄີຍກະເນາະ. ແມ່ນ ຄືກັນໝົດແລ້ວ. ບໍ່ ບາງທີລາວລຸ່ມເພິ່ນກະໃສ່ຄືກັນ ແນວແຊບເພິ່ນໃຜຊິບໍ່ໃສ່ເນາະ. ແນວມັກ ນີ້ ເອົາ ຊົມເຊີຍ ຊົມເຊີຍ ເພິ່ນກຳລັງຂຶ້ນເຮືອນ. ພາສາບ້ານເຮົານີ້ ປານີ້ເຮົາເອີ້ນແນວໃດ ພາສາບ້ານເຮົາ? ອາເຊວ ອາເຊວ. ໂອ້ ມື້ອື່ນລະຈ້າອາເຊວ. ໝູນີ້ເອີ້ນແນວໃດ? ລິກ. ແຕ່ບໍ່ເອີ້ນນຳກັນໃນພາສາເຮົາ ຕິຈ້າໃຫ້ຈ້າອາເຊວ ຈ້າອາເຊວ. ມີຫຍັງເພິ່ນວ່າຈ້າອາເຊວ? ອັນນີ້ບໍ່? ພາສາບ້ານ ພາສາເຜົ່າກະໂດລະເອີ້ນວ່າບວຍ. ມືດຕຶບເນາະ ມືດ ມືດແທ້. ບໍ່ເຄີຍຍິນ ບໍ່ເຄີຍໄດ້ຍິນ. ໂດຍ ໂອ້ ແລ້ວບາດນີ້ ພາສາບ້ານເຮົານີ້ ຜູ້ສາວເຂົາເຈົ້າເອີ້ນແນວໃດ ຜູ້ສາວ? ກຳມອ ກຳມອ. ບ້ານເຮົານີ້ມີບໍ່ກຳມອ? ໄປໃສໝົດແລ້ວ ກະໝໍດ ແຫວງກະໝໍດ ແຫວງກະໝໍດ. ສົມມຸດເຮົາໄປທາງນີ້ທາງນັ້ນ ເຮົາຖາມ ແຫວງກະໝໍດ ແຫວງກະໝໍດ. ເຮືອນນີ້ແຫວງກະໝໍດ. ເຮົາຖາມວ່າເຮືອນນີ້ມີບໍ່ຜູ້ສາວ? ໂອ້ ເອົາໆໆ ຂອບໃຈ. ຮຽນມື້ລະຄຳ ມື້ລະຄຳ. ແຕ່ລະພາສານີ້ເຮົາໄປແຕ່ລະເທື່ອນີ້ຮຽນມື້ລະຄຳກໍພໍ ພໍໄດ້ສື່ສານ. ເອົາ ນີ້ ໂອ້ຍ ມື້ອື່ນກໍມີມື້ສັ້ນວັນດີ. ເປັນຫຍັງເຮົາຄືບໍ່ຖືກມື້ອື່ນຊະມາເນາະ? ເອົາ ມື້ອື່ນກໍຊິມາອີກ. ເພິ່ນວ່າຖ້າມາມື້ອື່ນນີ້ ໂອ້ຍ ເພິ່ນແຮ່ງມັກ ມາມື້ນີ້ກໍແຮ່ງດີ. ນີ້ກຳລັງປີ້ງຫົວຢູ່. ເອົາໆໆ ໂອ້ ປະມານນີ້ແຫຼະທຸກຄົນ. ບາງຄົນກໍກຳລັງມາແຕ່ໄຮ່ມາແຕ່ສວນເນາະ. ເປັນຕາມ່ວນແທ້. ເອົາ ຊິເລາະຫຼິ້ນກ່ອນເດີ ໄດ້ບໍ່? ໄດ້. ໂອ້ ເພິ່ນໃຈດີໄດ໋. ຮະ? ຢາກນັ່ງເວົ້ານຳເຮົາ ນັ່ງເວົ້າເລີຍໝົດມື້ກໍໄດ້. ໂດຍ. ຢ້ານວ່າມັນມີປຸກໂຕສີຂາວເຂົ້າໄປແລ້ວກໍລົມດີບັດນີ້ເນາະ. ຢອກໆ ປ້າ ຢອກ ຢອກເຈົ້າເດີ. ໂອ້ ເຮົາເປັນຄົນມັກມ່ວນໄດ໋ ຢ່າຖືສາເຮົາໄດ໋. ໂອ້ ແມ່ນ ແມ່ນແລ້ວ ແນວນີ້ແຫຼະ ເຮົາແຮ່ງມັກ ມັກມ່ວນນີ້ບໍ່ຜິດ ຖ້າມາມິດໆ ບໍ່ຄັກ ແມ່ນບໍ່? ມາມ່ວນນີ້ບໍ່ຜິດ ມາມິດໆນີ້ບໍ່ຄັກ ເພິ່ນວ່າ. ເອົາໆໆ ໂດຍໆໆ. ໂອ້ ທຸກຄົນເອີຍ ມາໝູ່ບ້ານເພິ່ນແນວນີ້ແຫຼະ ຄວາມປະທັບໃຈ ພີ່ນ້ອງຊົນເຜົ່າກະຕູນີ້ ເກືອບທຸກໝູ່ບ້ານທີ່ເຮົາໄປ ເພິ່ນຍິ້ມແຍ້ມແຈ່ມໃສຕ້ອນຮັບແຂກຄົນມາເຮືອນຊານບ້ານຊ່ອງເພິ່ນໄດ໋. ແມ້ແຕ່ວ່າເພິ່ນບໍ່ໄດ້ຮູ້ບໍ່ໄດ້ເຫັນເຮົາ ຄົນລະພາສາ ຄົນລະທຳນອງຕ່າງກັນນະ ຕ່າງກັນຫຼາຍ ກັນປາກກັນເວົ້າ ແຕ່ວ່າເພິ່ນຕ້ອນຮັບໂດຍດີເດ້. ເພິ່ນກໍບໍ່ເຄີຍເຫັນເຮົາຈັກເທື່ອ ແລະເຮົາກໍບໍ່ເຄີຍເຫັນເພິ່ນ ຫາກໍເຫັນຄັ້ງແລກມາຫຼິ້ນບ້ານເພິ່ນອີກ. ບັດນີ້ເພິ່ນກໍຍິ້ມແຍ້ມແຈ່ມໃສຕ້ອນຮັບແຂກຄົນ. ມາແຕ່ໃສແມ່? ມາແຕ່ຫາໝູ່ ມາແຕ່ຫາໝູ່ມາຫຼິ້ນ. ໂອ້ ນີ້ ໂອ້ ອັນນີ້ກໍດູດກອກຄັກແທ້ຄັກວ່າເນາະ. ນີ້ ກິນເຂົ້າກິນນ້ຳໝົດແລ້ວ ລຽບຮ້ອຍແລ້ວບໍ່ເຮົາ? ກຳລັງໜຶ້ງເຂົ້າ. ໂອ້ ໂອ້ ອັນນີ້ລູກສາວບໍ່ນີ້? ຫຼານ ລູກສາວໄປໃສ? ບໍ່ມີແລ້ວ ເອົາຜົວໝົດແລ້ວ. ໂອ້ ໂດຍໆ ອ້າວ ຂອບໃຈ ຂອບໃຈ. ບໍ່ ເຈົ້າຊິເອົາໄປໃສ? ເອົາໄປຢູ່ໃສ? ເອົາໄປຢູ່ຂຶ້ນເຮືອນໃໝ່. ໂອ້ ເກັ່ງແທ້ເດັກນ້ອຍເນາະ. ເຈົ້າຮຽນຫ້ອງໃດລະເຈົ້າ? ປ.2 ປ.2 ຍັງເວົ້າລາວເກັ່ງເນາະ. ໂອ້ ຊື່ແນວໃດແຫຼະ? ບໍ່ ລູກເຈົ້າຊື່ແນວໃດ? ຊື່ແນວໃດເຈົ້າ? ອາມາປະໜຶ່ງໃໝ່. ໜຶ່ງໃໝ່. ອາແມມ. ໂອ້ ເຮົາຖາມວ່າເຈົ້າຊື່ຫຍັງ? ເພິ່ນວ່າອາແມມ. ໂອ້ ບາງຄຳເຮົາເວົ້າທົ່ວທີບມັນກໍຖືກເຊີຍພາສາກະຕູໄດ໋ ບ້ານເພິ່ນ. ຂອບໃຈເດີ. ອ້າວ ຊິເລາະໄປກ່ອນ. ເລາະຫຼິ້ນ. ໂອ້ຍ ລົດໄຖເພິ່ນ ເພິ່ນກໍພໍໄດ້ຕ່າງເຄື່ອງຕ່າງອີ່ຫຍັງຕ່າງໆ. ໂອ້ ເດັກນ້ອຍບ້ານທົ່ງຫວາຍ ຊິວ່າຜູ້ສາວກໍແມ່ນ. ນີ້ ສ່ວນຫຼາຍບ້ານເພິ່ນນີ້ສູບກອກຫຼາຍເດ້ເນາະ. ເອົາ ຄືຄັກແທ້ ເພິ່ນເຮັດບ່ອນຂຶ້ນນີ້. ວ່າເຕ້ຊິຂຶ້ນທາງນີ້. ນີ້ ໂອ້ ຂຶ້ນໄດ້ບໍ່ເດ້? ນີ້ ຂຶ້ນໄດ້ຢູ່. ໂອ້ຍ ຂຶ້ນເບິ່ງຊົມວິວທາງເທິງແດ່ຈັກໜ້ອຍທຸກຄົນ. ບໍ່ວ່າຊາວບ້ານເພິ່ນກໍຂຶ້ນທາງນີ້ບໍ່ທຸກມື້? ແຮະ ເຮັດໄດ້ລະ ເດັກນ້ອຍຄືຂຶ້ນເປັນຫວາ? ເປັນຢູ່ ເດັກນ້ອຍບໍ່ໃຫ້ເວົ້າເນາະ ຄວາມຂີ້ດື້ເດັກນ້ອຍນີ້. ແຮະ ຄວາມສູງທຸກຄົນເອີຍ. ຂຶ້ນພ້ອມດ້ວຍທຸກຄົນນັ້ນລະ. ເອີຍ ນີ້ ນີ້ ສູງເຕີບໃດ. ໂອ້ ເວລາຝົນຕົກຊິບໍ່ມື່ນບໍ່ເດ້. ແຮະ ເດັກນ້ອຍຄືວ່າງ່າຍແທ້. ເຈົ້າຄືຂຶ້ນສະດວກສະບາຍແທ້ລະ. ນີ້ ໂອ້ ສະບາຍດີ ສະບາຍດີ. ບໍ່ວ່າລົດກໍຂຶ້ນບໍ່ໄດ້ເນາະ ຫຼືວ່າມີທາງເວັ້ນບໍ່ ທາງຂຶ້ນ? ໂອ້ ມີອີກ ເພິ່ນວ່າທາງນີ້. ກໍເຮົາລະບໍ່ຮູ້ເນາະ ບໍ່ຮູ້ຈັກ. ນີ້ ເວລາມັກແມ່ອັນ ເຮົາຢູ່ສາລະວັນ ເປີດທາງພຸ້ນ. ເຮົາຢູ່ແຕ່ກີ້ຢູ່ກະລຶມບໍ່ ບ້ານເຮົາ? ບ້ານຫຍັງຢູ່ກະລຶມແຕ່ກີ້ນີ້? ບໍ່ຈັກຄືກັນ ບໍ່ຈັກຄືກັນ. ຢູ່ຕັ້ງແຕ່ນ້ອຍມາຢູ່ນີ້ແຫຼະ. ໂອ້ ທາງນີ້ກໍຊິຄັກກວ່າ ກໍຄືເຮົາໄດ້ຂຶ້ນໂນນ ແລ້ວເຮົາຊິໄດ້ເຫັນແບບມຸມສູງແດ່ຈັກໜ້ອຍ ແລ້ວກໍເຫັນຫຼັງຄາຂອງໝູ່ບ້ານເພິ່ນ. ເຮົາສາມາດແນມເຫັນໄປພຸ້ນ ສຸດສາຍຕາໄປທາງພຸ້ນເລີຍເດ້. ໂອ້ ສຸດຍອດທຸກຄົນເອີຍ. ທາງໃດ? ຢູ່ເທິງມັນຈະຖ່າຍແບບທາງນັ້ນ. ໂອ້ ຂຶ້ນເທິງແລ້ວກໍມັນຊິມຸມສູງເນາະ. ໂອ້ ເພິ່ນວ່າຖ້າຂຶ້ນທາງເທິງນີ້ກໍເຮົາຊິໄດ້ຮັບມຸມສູງເດ້. ເອົາ ປະມານນີ້ແຫຼະທຸກຄົນ. ນີ້ ເອະ ສອງຄົນນີ້ຫຼົບໄປຫຼົບມາຢູ່ນີ້ນະ. ໂອ້ ຕຳຫຸກທ່ານນີ້. ໂອ້ ຕຳຫຸກ ຕຳເສື້ອຜ້າ. ໂອ້ ລວດລາຍຊົນເຜົ່າກະຕູ. ແມ່ນ ຊົນເຜົ່າກະຕູ. ໂອ້ ຊົນເຜົ່າກະຕູທາງບ້ານເຮົານີ້ ກິນເຂົ້ານີ້ຈາແດັບເນາະ. ຖືກບໍ່? ຖືກ. ໂອ້. ເອົາຂຶ້ນມາທາງນີ້ເລີຍ. ອ້າຍ ຍັງມີອີກໝູ່ບ້ານເພິ່ນ ຍັງມີອີກເຮືອນເພິ່ນໄດ໋ທາງນີ້ນະ. ນີ້ ໂອ້ ສ່ວນຫຼາຍກໍທາງນີ້ເຂົາເຈົ້າໄປທຸກຄົນເອີຍ. ນີ້ ໝູ່ບ້ານເພິ່ນສຸດແລ້ວ. ຕອນເຮົາເປີດຄລິບຕັ້ງແຕ່ພຸ້ນເດີນເນາະ ເດີນເລາະມາພີ້ເລີຍ. ພໍດີເຮົາແນມຕັ້ງແຕ່ພຸ້ນນີ້ ຊົມເບິ່ງຕົ້ນໄມ້ຕົ້ນໃຫຍ່ໆເນາະ ປ່າໄມ້ໂຕນີ້ແຫຼະ. ຟືນກໍຍັງເກັບແບບຢ່າຄ້າຍຄືຊົນເຜົ່າອື່ນໃດເນາະ ຊົນເຜົ່າປາໂກະ ຊົນເຜົ່າກະໂດບໍ ຊົນເຜົ່າຕາໂອ້ຍບໍ ທາງພຸ້ນເຮົາໄປກໍຍັງຢ່າຄ້າຍຄືກັນ. ແລ້ວກໍທາງນີ້ກໍຈະເປັນທາງເກັບເຂົ້າທຸກຄົນເອີຍເນາະ ເພິ່ນເກັບເພິ່ນກອງໄວ້. ບ້ານເພິ່ນນີ້ປູກກາເຟຫຼາຍໆ ເນື່ອງຈາກວ່າພື້ນທີ່ ຫຼືວ່າດິນທີ່ບ່ອນເພິ່ນເຮັດນີ້ ຄວາມສູງມັນໄດ້ເດ້ ສູງພຽງພໍທີ່ຈະປູກກາເຟໄດ້. ພໍດີທາງໜ້ານີ້ກໍຈະເປັນເບ້ຍກາເຟທີ່ເພິ່ນປູກເພິ່ນກ້າໄວ້ເນາະ. ສະບາຍດີປ້າ ຊິເມືອໃສບໍ່ເດນີ້? ເມືອເຮືອນ. ແມ່ນ. ຢູ່ໃສລະເຮືອນເຮົາ? ໂອ້ ທາງໜ້າພຸ້ນ. ແມ່ນ. ໂອ້ ພໍດີມື້ກີ້ປ້າເພິ່ນມາເບິ່ງທີມງານເຮົາ ມາຖ່າຍທອດວິຖີຊີວິດຊາວບ້ານເພິ່ນ. ໂອ້ ຫາກະມາແຕ່ສວນບໍ່? ເຈົ້າຫາກະມາແຕ່ສວນ ມາແຕ່ໄຮ່ບໍ່? ແມ່ນ. ໂອ້ ງາມຢູ່ບໍ່ເຂົ້າໄຮ່ປີນີ້? ງາມ. ງາມຢູ່. ເອົາ ຕາມສະບາຍເດີ ຂອບອົກຂອບໃຈຫຼາຍໆເດີເຈົ້າ. ລືມແນະນຳວ່າບ້ານເພິ່ນນີ້ມີຫ້ອງນ້ຳເດ້ ມີຫ້ອງນ້ຳທຸກຄອບຄົວເລີຍແມ່ນບໍ່ປ້າ? ອໍ ມີຫ້ອງນ້ຳສະອາດໃນການໃຊ້ ແຕ່ວ່າບ້ານເຮົານີ້ ການເຊື່ອຖືນີ້ບໍ່ໄດ້ເຊື່ອຖືພຸດບໍ່? ໂອ້ ນັບຖືຜີບັນພະບຸລຸດ ຍະຍໍພໍ່ແມ່ແຕ່ດັ້ງເດີມແມ່ນບໍ່? ໂອ້ ນີ້ແຫຼະທຸກຄົນ ເພາະວ່າພີ່ນ້ອງຫຼາຍຄົນກໍຢາກຮູ້ລະ ໂອ້ ທາງບ້ານເຮົານີ້ມີວັດວາອາຮາມບໍ່? ບ້ານເພິ່ນບໍ່ໄດ້ມີວັດວາອາຮາມ ແຕ່ນັບຖືຜີບັນພະບຸລຸດ ແຕ່ຍະຍໍພໍ່ແມ່ແຕ່ດັ້ງເດີມ ດັ້ງເດີມທຸກຄົນນະ. ປະມານນີ້ໄດ້ໝົດໝູ່ບ້ານເຮົາເລີຍເນາະປ້າເນາະ. ໂອ້ ປະມານນີ້ໄດ້ທຸກຄົນ. ເພິ່ນຖາມເຮົາຊື່ແນວໃດເດ້ ພໍດີເຮົາວ່າເຮົາຊື່ຄົມ ຢູ່ໃນ ຊື່ຄົມເຜົ່າກະໂດ ຈະເປັນພາສາໄທເດີ. ແມ່ນ ເຜົ່າກະໂດ ຄົມເຜົ່າກະໂດ. ອັນນີ້ຈະເປັນເຟສສ່ວນຕົວ ນີ້ທຸກຄົນ ທີ່ເຮົາວ່າຕົວນີ້ຈະເປັນເພຈສ່ວນຕົວ ແຕ່ວ່າມີເພຈທີ່ວ່າເຮົາເອົາລົງໃນໝູ່ບ້ານເພິ່ນກໍຍັງມີອີກ ກໍຊື່ຄືກັບຊ່ອງຢູທູບເລີຍ. ໂອ້ຍ ບ້ານເພິ່ນກໍຍິ້ມແຍ້ມແຈ່ມໃສ. ອັນນີ້ແຫຼະສິ່ງທີ່ຄົມມັກ ພີ່ນ້ອງຊົນເຜົ່າກະຕູໄດ໋. ຫຼາຍໝູ່ບ້ານທີ່ຄົມໄປຊົນເຜົ່າກະຕູກໍບໍ່ໄດ້ພົບບໍ່ໄດ້ເຫັນຈັກບ້ານທີ່ວ່າບ້ານຂີ້ຄຸຍ ມີແຕ່ວ່າບ້ານຍິ້ມແຍ້ມແຈ່ມໃສເນາະ. ສຸດຍອດຄວາມເປັນເອກະລັກໝູ່ບ້ານເພິ່ນ ຄວາມເປັນກັນເອງເລີຍນະ ວ່າຊັ້ນຊະ. ເປັນກັນເອງເລີຍບ້ານເພິ່ນ ເຫັນບໍ່? ພໍດີຄົມກຳລັງເວົ້າກັບພີ່ນ້ອງຢູ່ໃນກອງນີ້ແຫຼະ. ທາງນີ້ກັບລຸງປ້າອາອາວ ພໍ່ແມ່ພີ່ນ້ອງເພິ່ນຮັບຊົມເນາະ ຍິ້ມແຍ້ມແຈ່ມໃສດີ. ເອົາ ສະບາຍດີເດີ ສະບາຍດີເຈົ້າ ສະບາຍດີ ສະບາຍດີ ສະບາຍດີ. ທາງບ້ານເຮົານີ້ດຳນາດຳອີ່ຫຍັງເປັນທີ່ລຽບຮ້ອຍບໍ່ ຫຼືວ່າເຮັດໄຮ່ເດ້ບ້ານເຮົາເນາະ? ເຮັດໄຮ່ ເຮັດໄຮ່. ເອີ ນີ້ຖາມຫົວໜ້າ. ອໍ ຊາວໄຮ່ຊາວສວນເນາະ. ແລ້ວໝົດແລ້ວບໍ່ທາງນີ້? ເສຍຫຍ້າເສຍຫຍັງຕ່າງໆ ແລ້ວ. ບາດນີ້ນອກຈາກໄຮ່ນີ້ເຮົາເຮັດອີ່ຫຍັງເດ? ໂອ້ ຫຼາຍຢ່າງ ໄປຫາປາ ໄປຫາຫຍັງ. ສວນກາເຟບໍ່ໄດ້ເຮັດບໍ່? ສວນກາເຟ ເຮັດ ເຮັດ ໂອ້ ມີເຮັດໄຮ່ ແລະ ເຮັດສວນກາເຟ. ແມ່ນ ເຮັດ ນາບໍ່ໄດ້ເຮັດບໍ່? ບໍ່ ໂອ້ ທາງບ້ານເຮົານີ້ບໍ່ອຳນວຍຄວາມສະດວກເລື່ອງນາເນາະ. ໂອ້ ສຸດຍອດ. ອີ່ຫຍັງນີ້ ກຳລັງຊິຈາແດັບບໍ່ ຫຼືວ່າຈາຈົມບ້ານເຮົາ? ຈາແດັບ ຈາແດັບນີ້ກິນເຂົ້າ. ຊິໄປຈາແດັບຢູ່ໃສອັນນີ້? ຢູ່ລຸ່ມພຸ້ນ. ຢູ່ນີ້. ໂອ້ ໄດ້ອີ່ຫຍັງລະຈາແດັບແມ່? ແມ່ນີ້ເຮົາເອີ້ນແນວໃດພາສາເຮົາ? ອາມ ອາມ ແປວ່າແມ່ເນາະ ອາມ. ໄດ້ອີ່ຫຍັງລະຈາແດັບ ອາມ? ໂອ້ ນີ້ ໂອ້ ສຸດຍອດ. ບໍ່ມີອາຫານ. ບໍ່ມີອາຫານ. ໂອ້ ເອົາ ເຊີນແຊບ. ໂດຍ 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 ເຊີນແຊບເດີແມ່ເດີ. ລືມແລ້ວ ອາມ ໄດ້ມື້ກີ້ນີ້. ເຊີນແຊບເດີ ອາມເດີ. ໂອ້ ຊົນເຜົ່າກະຕູນີ້ເພິ່ນມັກສູບກອກເນາະ. ເອົາ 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 ມັນວ່າຊິເບິ່ງສອງຢ່າງ ຊິເບິ່ງ. ໂອ້ ຖ້າມີມຸມໂດຣນທຸກຄົນເອີຍ ເຮົາບິນໄດ້ເລີຍໄດ໋ນີ້ເນາະ. ບິນແລ້ວກໍເຫັນວິວທຳມະຊາດ ແລ້ວກໍເຫັນວິວໝູ່ບ້ານເພິ່ນໄດ໋ເນາະ ເຮົາບິນໄດ້. ໂອ້ ເທື່ອໜ້າເທື່ອໃນຄົມວ່າຈະຊອກຊື້ໂດຣນໃຫ້ທຸກຄົນໄດ້ຮັບມຸມສູງໄດ໋. ໂອ້ ສຸດຍອດທຸກຄົນເອີຍ. ນີ້ສຸດແຫຼະ ແຕ່ວ່າເຮົາໜ້າຈະບໍ່ໄປຮອດໝູ່ບ້ານເຂົາເຈົ້າຮອດທາງເທິງສຸດ. ເຮົາຈະຍ່າງຮອດແຕ່ທາງນີ້. ຖ້າຜູ້ໃດສົນໃຈຢາກເບິ່ງຕໍ່ໃນຄລິບບ້ານເພິ່ນ ມື້ໜ້າເຮົາຈະມາຖ່າຍທອດ ມາຖ່າຍທຳວິຖີຊີວິດໝູ່ບ້ານເພິ່ນ ມາຖ່າຍຕໍ່ໄປທາງພຸ້ນໄດ້. ແຕ່ວ່າໃນມື້ນີ້ເຮົາກໍຂໍສິ້ນສຸດພຽງແຄ່ນີ້ແລ້ວທຸກຄົນເດີ. ນີ້ ເອົາ ໃນມື້ນີ້ຄົມໄດ້ມີໂອກາດໄດ້ມາຫຼິ້ນມາທ່ຽວ ໄດ້ມາສຳຜັດບັນຍາກາດຢູ່ທີ່ເມືອງທ່າແຕງ ແຂວງເຊກອງ ຈະເປັນໝູ່ບ້ານທົ່ງຫວາຍ. ໃນບ້ານທົ່ງຫວາຍນີ້ຈະເປັນພາສາກະຕູ ແຕ່ວ່າກະຕູບ້ານເພິ່ນນີ້ແຕກຕ່າງກັບກະຕູຢູ່ເມືອງດາກຈຶງ ແລ້ວກະແຕກຕ່າງໜ້ອຍໜຶ່ງຢູ່ເມືອງກະລຶມໄດ໋. ກະບໍ່ແຕກຕ່າງກັນຫຍັງຫຼາຍທຸກຄົນ ແຕ່ເກົ່າເພິ່ນກະຢູ່ເມືອງກະລຶມໄດ໋. ແຕກຕ່າງທີ່ວ່າກິນເຂົ້າບາງໝູ່ບ້ານຂອງພີ່ນ້ອງຊົນເຜົ່າກະຕູກະຈາແດັບ ຈາເຈິມ ຈາອີ່ຫຍັງຕ່າງໆຫັ້ນແຫຼະ ຫຼືວ່າຮົກຢຳອີ່ຫຍັງປະມານນີ້ແຫຼະ. ອັນນີ້ຄຳວ່າກິນເຂົ້າ ເພາະວ່າເຮົາໄປແຕ່ລະເທື່ອ ເຮົາກໍຈະໄດ້ຮຽນຮູ້ພາສາບ້ານເພິ່ນເລີຍ. ອັນນີ້ເຮົາກໍໄດ້ມາຫຼິ້ນບ້ານທົ່ງຫວາຍ. ບ້ານທົ່ງຫວາຍກໍໃຈດີ ໃຈດີໝົດທຸກຄົນ ຍິ້ມແຍ້ມແຈ່ມໃສເນາະ. ເວລາເຫັນແຂກຄົນກໍທັກທາຍ ບໍ່ວ່າເດັກນ້ອຍ ຜູ້ເຖົ້າຜູ້ແກ່ ເພິ່ນບໍ່ໄດ້ຂີ້ຄຸຍ. ນີ້ຄືສິ່ງທີ່ເຮົາປະທັບໃຈມາຫຼິ້ນໃນບ້ານເພິ່ນ ບ້ານທົ່ງຫວາຍ ສົມຄຳນຳຊື່ຄຳວ່າບ້ານທົ່ງຫວາຍ ເມືອງທ່າແຕງ. ເດັກນ້ອຍບໍ່ໃສ່ເສື້ອ. ນີ້ແຫຼະທຸກຄົນເອີຍ ກໍຂໍຂອບອົກຂອບໃຈທຸກຄົນຫຼາຍໆ ສຳລັບເຮົາໄດ້ມາຫຼິ້ນມາທ່ຽວບ້ານເພິ່ນ. ຖ້າທຸກຄົນຍັງຢາກເບິ່ງຕໍ່ໃນໝູ່ບ້ານທົ່ງຫວາຍ ກໍຄອມເມັນບອກໄດ້ເດີ. ມື້ໜ້າຄົມຈະເລາະໃຫ້ມັນສຸດບ້ານເພິ່ນເລີຍ ໄປຮອດພຸ້ນ ແລ້ວກໍໄປໜ້າອີກກໍຊິມີປ່າຊ້າບ້ານທົ່ງຫວາຍ. ປ່າຊ້າບ້ານທົ່ງຫວາຍນີ້ ເຂົາເຈົ້າເວລາເຂົາເຈົ້າເສຍຊີວິດ ເຂົາເຈົ້າຊິບໍ່ຝັງດິນໄດ໋ ແຕ່ວ່າເຂົາເຈົ້າເກັບໃນໂລງສົບ ແລ້ວກໍປະຢູ່ພື້ນດິນ. ເຮົາເຄີຍໄປເຄີຍເຫັນແລ້ວທຸກຄົນ ແຕ່ບໍ່ແນ່ໃຈວ່າຕອນນີ້ເຮົາໄປຖ່າຍຍັງໄດ້ຄືເກົ່າບໍ່. ແຕ່ວ່າສຳລັບມາຄັ້ງນີ້ ເຮົາກໍມາຫຼິ້ນບ້ານເພິ່ນ ກໍໄດ້ແຕ່ສ່ຳນີ້ແຫຼະທຸກຄົນ ໄດ້ມາຝາກມາຕ້ອນທຸກຄົນ ພາບງາມໆ ສວຍໆ ໃນໝູ່ບ້ານທົ່ງຫວາຍເດີ. ພົບວິດີໂອຖັດໄປວ່າເຮົາຈະໄປບ້ານໃດ ໄປເມືອງໃດ ແຂວງໃດ ຄອມເມັນບອກໄດ້ທຸກຄົນ. ຄົມ ຖ້າມີເຫື່ອແຮງ ມີພະລະກຳລັງ ກໍຊິໄປຮອດຈອດເຖິງ ໃຫ້ພໍ່ແມ່ພີ່ນ້ອງໄດ້ໄປເກັບພາບບັນຍາກາດໃຫ້ທຸກຄົນໄດ້ຮັບໄດ້ຊົມໃນໄວໆນີ້ທຸກຄົນ. ກະວ່າສະບາຍດີທຸກຄົນ.